ສະບາຍດີ ຟາມໄຊຈະເລີນມາແນະນຳວິທີເຮັດແນວໃດໃຫ້ໝູມັນເກີດລູກໄດ້ໂດຍປອດໄພເນາະ ໃຫ້ລູກໝູແຂງແຮງ. ໃນນີ້ພວກເຮົາກໍໄດ້ໃຊ້ຕົວຢາຢູ່ສອງຊະນິດນະ ສັກເຂົ້າກ້ອງຫູຂອງ ໂຕ ສຳລັບຄາໂຕຊານນີ້ ໂຕທີໜຶ່ງແມ່ນຄາໂຕຊານນະ ຊຸບເປີວິຕາມິນກໍວ່າໄດ້ເນາະ ຊ່ວຍ ໂຕນີ້ເປັນວິຕາມິນສຳລັບບຳລຸງໝູ ເຮັດໃຫ້ໝູແຂງແຮງ ແລ້ວກໍມີແຮງ ໝູມີແຮງໃນການເບັ່ງລູກນະ ແລ້ວກະເພີ່ມກຳລັງ ເພີ່ມແຮງໃຫ້ໝູ ສັກຕາມນ້ຳໜັກຂອງໝູນະ ເຮັດໃຫ້ ຕ້ອງ ຄັນຊິເວົ້າແລ້ວກະສັກໃນໄລຍະທີ່ໝູກຳລັງເກີດລູກພໍດີເລີຍເນາະ ຈະເພີ່ມແຮງ ແລ້ວກະເຮັດໃຫ້ໝູນ້ອຍບາງໂຕທີ່ໄດ້ຮັບລິດຈາກວິຕາມິນໄປ ຫາຊື້ໄດ້ທົ່ວໄປ. ໂຕນີ້ມັນຂະໜາດ 100 ml ຈະເພີ່ມພູມຕ້ານທານ ເຖິງວ່າລາຄາຈະຄ່ອນຂ້າງແພງ ແຕ່ກະໃຊ້ຄຸ້ມຄ່າດີເນາະ ສຳລັບຊາວກະເສດຕະກອນທົ່ວໄປ. ສັກເຂົ້າຢູ່ບໍລິເວນຂອງ ບາດນີ້ໂຕຂອງໝູ ສຳລັບໂຕທີສອງເນາະ ສຳລັບໂຕທີສອງ ຫຼຸດ ຜ່ອນອາການເຈັບ ແມ່ນ ເຮັດໃຫ້ໝູບໍ່ດື້ ໃຊ້ ບໍ່ຮູ້ສຶກວ່າກັງວົນ ຫຼືວ່າຄຽດເພີ່ມ. ໂຕນີ້ແມ່ນຢາສຳລັບ ໂຕນີ້ເນາະ ເປັນອອກຊີໂຕຊິນ ຊ່ວຍເບັ່ງ ອອກ ຊີໂຕຊິນ ໃຫ້ໝູໄດ້ ໃຊ້ສຳລັບໄລ່ ຊ່ວຍແຮງນ້ຳເຂົ້າປາຂອງໝູ ບໍ່ໃຫ້ແຫ້ງຄ້າງ ແລ້ວກໍຊ່ວຍເບັ່ງ ໃຫ້ມົດລູກ ຊ່ວຍໃຫ້ໝູເບັ່ງ ເວລາມັນບີບໂຕ ແຮງ ຂັບໄລ່ພວກເລືອດຄ້າງອອກໄດ້ດີ ນ້ຳຄ້າງ ປ້ອງກັນການອັກເສບຂອງມົດລູກໄດ້ນຳ ຂອງໝູເນາະ ແລ້ວກະໄລ່ພວກ ສອງຊະນິດນີ້ສັກພ້ອມກັນເລີຍເນາະ ສັກກ້ອງໃບຫູ ໄດ້ດີເນາະ ໂຕນີ້ເນາະ ຫຼືວ່າກ້ານຄໍຂອງໝູ ເຮັດໃຫ້ເລືອດຂອງມັນຫັ້ນນະ ມັນຈະເຮັດໃຫ້ໝູບໍ່ເຈັບ ເລືອດອອກເບິດເນາະ ຫຼາຍຄືຈັ່ງສັກບໍລິເວນອື່ນ ໃນມົດລູກເນາະ. ອີກຕົວຢາຕົວໜຶ່ງທີ່ສຳຄັນກໍຄືຈະມີຄາໂຕຊານເນາະ ຊ່ວຍ ເມື່ອຮູ້ຕົວຢາແລ້ວ ເຮົາມາເບິ່ງວິທີການຊ່ອຍມັນເນາະ. ອັນນີ້ກໍຄືເຮົາຈະຊ່ວຍເກີດໄດ້ງ່າຍໆ ກໍຄືເຮົາຈະຊ່ວຍອະນາໄມເຊັດໂຕຂອງມັນເວລາເກີດມາໃໝ່ໆ. ສາຍລົກຂອງມັນ ຫຼືແຮ່ຂອງມັນນີ້ ເຮົາສາມາດຕັດໄດ້ ຕັດ ແຕ່ວ່າບໍ່ຕັດໝໍ້ໂຕຂອງມັນເນາະ. ອາດຈະຫ່າງປະມານຄືບໜຶ່ງ ຍາວປະມານຄືບໜຶ່ງ ແລ້ວເຮົາເອົາມີດກົນຕັດອອກ ແລ້ວກະເອົາເບຕາດິນຈຸບບໍລິເວນທີ່ເຮົາຕັດ ເພື່ອປ້ອງກັນບໍ່ໃຫ້ມັນອັກເສບ. ສອງມື້ກະແຫ້ງຫຼົ່ນອອກແລ້ວສຳລັບສາຍບືນ. ເຮົາເຊັດອະນາໄມແບບນີ້ ມັນຈະເຮັດໃຫ້ໂຕມັນສະອາດ ແລ້ວກະແຂງແຮງໄວ. ເອົາມາໃນລະຫວ່າງທີ່ແມ່ມັນຖ້າ ສະຫຼວດເບັ່ງລູກຢູ່ຕໍ່ໄປຫັ້ນ ເຮົາສາມາດເອົາມາຮຽນກິນນົມ. ເຮົາຈະໃຫ້ກິນນົມເຫຼືອງນີ້ແຫຼະກ່ອນໝູ່ເນາະ ນົມແລກເກີດ ຊິເຮັດໃຫ້ມັນແຂງແຮງ ຕາແຈ້ງໄວ. ສຳລັບຟາມຈະເລີນໄຊຂອງເຮົາເປັນຟາມນ້ອຍໆ ເຮັດແບບຫົວໜ່ວຍຄອບຄົວ. ທ່ານໃດສົນໃຈກະມາເບິ່ງ ມາຖອດຖອນບົດຮຽນນຳກັນໄດ້ ມາແລກປ່ຽນບົດຮຽນນຳກັນໄດ້ເນາະ. ມີທັງໝູລາດ ແລະກະໝູພັນ ທີ່ລິເລີ່ມລ້ຽງແຕ່ປີ 2021 ຂຶ້ນມາເນາະ. ກະປັດຈຸບັນນີ້ກະມີແມ່ໝູພັນຢູ່ຈຳນວນໜຶ່ງ ບໍ່ຫຼາຍເນາະ. ສຳລັບແມ່ໝູລາດກະມີຫຼາຍໂຕເຕີບ ມີຫຼາຍແມ່ເຕີບ ກະຄ່ອຍລ້ຽງໄປ ຄ່ອຍອະນຸບານໄປ ມີຫຍັງກະມາແລກປ່ຽນບົດຮຽນນຳກັນໄດ້ ເລີ່ມຕັ້ງແຕ່ວິທີສັກຢາພຸ້ນແຫຼະເນາະ ພວກເຮົາຈະຊ່ອຍສອນໄດ້.